ບັດປະຈຳຕົວດິຈິຕອນມີດີບ່ອນໃດ? ນີ້ຄືຄຸນຄ່າຂອງມັນ. ສະໜັບສະໜູນໂດຍທະນາຄານອິນໂດຈີນ. ພາຍຫຼັງມີຂ່າວເລື່ອງບັດປະຈຳຕົວພົນລະເມືອງລາວແບບດິຈິຕອນ, ສັງຄົມມີຄຳຖາມຫຼາຍສົມຄວນ. ບາງຄົນກໍວ່າຈຳເປັນຫຍັງ, ໂຕເກົ່າກໍຍັງດີຢູ່. ສ່ວນໜຶ່ງກໍວ່າຈະໄດ້ເສຍເງິນເພີ່ມອີກລະ, ຕ່າງໆນານາ. ແນວໃດກໍຕາມ, ຖ້າບໍ່ມີບ່ອນດີ, ເພິ່ນບໍ່ປ່ຽນແປງແນ່ນອນ. ແຕ່ທີ່ຕ້ອງສຶກສາເພື່ອພັດທະນາກໍຍ້ອນມີຂໍ້ດີຫຼາຍຢ່າງ, ໂດຍສະເພາະແມ່ນໃຫ້ຕອບສະໜອງຕາມການຫັນເປັນດິຈິຕອນຂອງລາວ ແລະ ໃຫ້ສອດຄ່ອງກັບປະເທດອື່ນໆໃນໂລກ. ຄວາມຈິງແລ້ວ, ບັດປະຈຳຕົວແບບດິຈິຕອນກໍມີຄຸນສົມບັດໃນການນຳໃຊ້ຄືກັບບັດທີ່ພວກເຮົາໃຊ້ຜ່ານມາ, ເປັນເອກະສານຢັ້ງຢືນຕົວຕົນຂອງພົນລະເມືອງລາວ ດ້ວຍລະບົບເອເລັກໂຕຣນິກ ທີ່ຖືກຕ້ອງຕາມກົດໝາຍ ແລະ ລະບຽບການຂອງ ສປປ ລາວ, ເປັນຂໍ້ມູນພື້ນຖານໃນການນຳໄປປະກອບເອກະສານຕ່າງໆ, ການຄົ້ນຫາຂໍ້ມູນສ່ວນບຸກຄົນ, ມີຄວາມສະດວກວ່ອງໄວທັນການ, ປະຊາຊົນເຂົ້າເຖິງຂໍ້ມູນໄດ້ງ່າຍ, ປະຢັດເວລາ, ຫຼຸດຜ່ອນຂັ້ນຕອນການປະກອບເອກະສານ, ເຮັດທຸລະກຳຕ່າງໆ ແລະ ຊ່ວຍໃຫ້ລັດຖະບານປະຢັດງົບປະມານ. ອີງຕາມແຫຼ່ງຂ່າວຈາກກົມສື່ມວນຊົນ ປກສ ໃຫ້ຮູ້ວ່າ ບັດປະຈຳຕົວດິຈິຕອນນັ້ນແມ່ນມີຄຸນຄ່າດັ່ງນີ້: ໜຶ່ງ, ນຳໃຊ້ໃນການຢັ້ງຢືນຕົວຕົນ ແລະ ຂໍ້ມູນອື່ນທີ່ໄດ້ລວມຢູ່ໃນບັດປະຈຳຕົວຂອງພົນລະເມືອງ, ຍັງນຳໃຊ້ໃນການປະຕິບັດລະບຽບບໍລິຫານ, ບໍລິການສາທາລະນະ, ທຸລະກຳ ແລະ ການເຄື່ອນໄຫວອື່ນໃນດິນແດນຂອງ ສປປ ລາວ. ສອງ, ສາມາດນຳໃຊ້ແທນເອກະສານເດີນທາງການເຂົ້າອອກ ສປປ ລາວ ໃນກໍລະນີທີ່ ສປປ ລາວ ກັບປະເທດທີ່ໄດ້ລົງນາມໃນສົນທິສັນຍາ, ສັນຍາ ຫຼື ຂໍ້ຕົກລົງລະຫວ່າງປະເທດ ທີ່ອະນຸຍາດໃຫ້ບຸກຄົນທີ່ອາໄສຢູ່ໃນປະເທດທີ່ໄດ້ລົງນາມ ສາມາດນຳໃຊ້ບັດປະຈຳຕົວແທນເອກະສານເດີນທາງການເຂົ້າອອກໃນດິນແດນຂອງແຕ່ລະປະເທດໄດ້. ສາມ, ບັດປະຈຳຕົວ ຫຼື ເລກລະຫັດບຸກຄົນນຳໃຊ້ໃຫ້ແກ່ບຸກຄົນ, ການຈັດຕັ້ງ, ຂະແໜງການທີ່ກ່ຽວຂ້ອງໃນການກວດກາຂໍ້ມູນຂອງບຸກຄົນທີ່ໄດ້ອອກບັດໃນຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ແລະ ຖານຂໍ້ມູນວິຊາສະເພາະອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ ແລະ ລະບຽບການ. ກໍລະນີເຈົ້າຂອງບັດປະຈຳຕົວໃຊ້ບັດປະຈຳຕົວເພື່ອແຈ້ງ ຫຼື ຢັ້ງຢືນເຮັດທຸລະກຳໃດໜຶ່ງ, ບຸກຄົນ, ການຈັດຕັ້ງ, ຂະແໜງການທີ່ມີສິດອຳນາດ ບໍ່ຈຳເປັນຮຽກຮ້ອງເຈົ້າຂອງບັດປະຈຳຕົວແຈ້ງ ຫຼື ສະໜອງຂໍ້ມູນໃດໆທີ່ສະແດງໃນໜ້າ ແລະ ຫຼັງບັດ, ເພາະວ່າບັນດາຂໍ້ມູນໄດ້ສັງລວມເຂົ້າໃນບັດປະຈຳຕົວແລ້ວ. ກໍລະນີຂໍ້ມູນມີການປ່ຽນແປງ ເມື່ອທຽບກັບຂໍ້ມູນໃນບັດປະຈຳຕົວ, ເຈົ້າຂອງບັດປະຈຳຕົວຕ້ອງແຈ້ງເອກະສານຢັ້ງຢືນທີ່ກ່ຽວຂ້ອງກັບຂໍ້ມູນທີ່ມີການປ່ຽນແປງນັ້ນ. ສີ່, ລັດປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງພົນລະເມືອງທີ່ໄດ້ອອກບັດປະຈຳຕົວຕາມທີ່ໄດ້ກຳນົດໄວ້ໃນກົດໝາຍ ແລະ ລະບຽບການ, ໂດຍຄາດວ່າລັດຈະກຽມເປີດນຳໃຊ້ບັດປະຈຳຕົວດິຈິຕອນໃນໄວໆນີ້. ຜ່ອນຄຳກັບໄດນາເພ ຕ້ອງເຮັດແນວໃດ? ດຽວມາເບິ່ງກັນ. ປີໃໝ່ນີ້ໃຜຢາກໄດ້ຄຳ ຈະຊື້ເກັບກະດີ ຈະຊື້ໄປສົມມາຄົນທີ່ທ່ານຮັກກະໄດ້. ຂໍແນະນຳຊື້ຜ່ານໄດນາເພເລີຍ ເພາະບໍ່ຕ້ອງຈ່າຍເຕັມ ກໍໄດ້ຄຳມາໃສ່ແບບນີ້ເລີຍ. ງ່າຍໆ ພຽງແຕ່ເປີດບັນຊີກັບທະນາຄານອິນໂດຈີນ ກໍສາມາດເປີດວົງເງິນໄດນາເພໄດ້ແລ້ວ. ເມື່ອໄດ້ວົງເງິນແລ້ວ ກໍສາມາດນຳໄປໃຊ້ໄດ້ທັນທີ. ເວົ້າເຖິງຄຳແລ້ວ ຄິດວ່າທຸກຄົນໜ້າຈະຄິດເຖິງຄຳພູວົງເປັນອັນດັບແລກຄືກັນບໍ່? ກໍເພາະວ່າ ຄຳພູວົງ ຄຳດີ, ຄຳຄຸນນະພາບ ແລະ ການບໍລິການທີ່ມາຈາກໃຈ. ແລະ ທີ່ສຳຄັນ QR ສະແກນຂອງ IB ຄູ່ ແມ່ນມີຢູ່ຄຳພູວົງທຸກສາຂາເລີຍເດີ້.